ບັດນີ້ມາເບິ່ງ ວິທີໃນການດຶງຕາຕະລາງທີໜຶ່ງຂອງຫ້ອງການພາຍໃນເນາະ ເປັນຕາຕະລາງທີ 5.3 ຫ່າງໄກສອກຫຼີກ ປຶ້ງ ເນາະ ມັນຄ້າງໄດ້ແລ້ວເນາະ ພໍດີເນາະ. ມັນກະໂອເຄ ກະສາມາດປິ່ນອອກມາໄດ້ ໂຕຫ່າງໄກສອກຫຼີກ ໂຕໝາຍເຫດນີ້ເອົາອອກ ກະປິ່ນອອກມາໄດ້ເລີຍ. ແລ້ວສ່ວນຕາຕະລາງທີສອງນີ້ເນາະ ແມ່ນດຶງເຂົ້າມາແບບໂອໂຕ້ ສ່ວນພວກນີ້ເນາະ ເປັນຕາຕະລາງທີຫ້າ ແຕ່ຕ້ອງໄປມາເບິ່ງວ່າຕາຕະລາງຫ້ານີ້ ເຮົາດຶງເຂົ້າມາແລ້ວບໍ່? ນີ້ ຕາຕະລາງຫ້ານີ້ ດຶງເຂົ້າມາແລ້ວ ເຂົ້າມາເນາະ. ໂຕນີ້ເຮົາກະພຽງແຕ່ໄປກັອບປີ້ເນາະ ກັອບປີ້ ນີ້ ຈະເປັນແນວນີ້ ເຮົາໃຫ້ປ່ຽນເນາະ ໃຫ້ປ່ຽນໂຕນີ້ນີ້ ໃຫ້ປ່ຽນມາເປັນລວມເນາະ ເພັດສະຫຼາດ. ນີ້ ມັນຈະເປັນອັນນີ້ ເປັນຕົວເຂັ້ມ ນີ້ ສັງເກດເບິ່ງ ໂຕນີ້ຂ້າພະເຈົ້າໄດ້ລັອກມາແລ້ວ ໂຕນີ້ບໍ່ໄດ້ລັອກມັນ ແຕ່ໂຕນີ້ລັອກມາແລ້ວເນາະ. ຖ້າວ່າມັນອອກລວມເນາະ ມັນຈະເປັນຕົວເຂັ້ມ ແລະ ມີສີພື້ນ ປຶ້ງ ໂອເຄ. ຈາກນັ້ນນີ້ເຮົາສາມາດເອົາພວກທີ່ບໍ່ມີຂໍ້ມູນນີ້ ຫາຍໂຕນີ້ອອກ ໄປ false ອອກເນາະ ມັນກະໄດ້ ປິດອອກມາເລີຍ. ສ່ວນຕາຕະລາງເກົ້າ ຕາຕະລາງໂຕນີ້ນີ້ ພວກນີ້ຈຳນວນໜຶ່ງກໍຕ້ອງໄດ້ພິມເຂົ້ານະ ແຕ່ວ່າໂຕນີ້ຂ້າພະເຈົ້າໄດ້ ໄດ້ໃສ່ສູດເນາະ ແຕ່ວ່າດຽວນີ້ສູດເອົາອອກແລ້ວເນາະ ພວກນີ້ໄດ້ໃສ່ສູດ ພວກນີ້ ຫ່າງໄກສອກຫຼີກນີ້ກໍໄດ້ໃສ່ສູດ ແຕ່ວ່າໄຟລ໌ມັນຂ້ອຍເອົາອອກ ກໍເລີຍວ່າມັນເປັນສີແບບນີ້ ສີແນວນີ້. ສູດນີ້ຕ້ອງໄດ້ໃສ່ສູດ ໄຟລ໌ມັນກໍຕ້ອງມີ ດຽວນີ້ບໍ່ມີໄຟລ໌ມັນເນາະ ບໍ່ມີໄຟລ໌ມັນ. ເພາະສະນັ້ນນີ້ຈະແນະນຳຢູ່ໃນຄລິບຕໍ່ໄປເນາະ ເພື່ອຈະເອົາເຂົ້າຢູ່ໃນພວກນີ້ ໃສ່ສູດແນວໃດເນາະ. ສ່ວນຄລິບນີ້ນີ້